ມື້ນີ້ເຮົາມາລອງກຸມປືນເນາະ ບໍ່ໄດ້ຍິງດົນ ບໍ່ໄດ້ເຂົ້າປ່າດົນ ລອງເບິ່ງ ຕິດໂຕນີ້ໃໝ່ ເລີຍມາລອງກຸມ ໃສ່ໂຕນີ້ໃໝ່ເລີຍ ກໍເລີຍໄດ້ມາປັບກ້ອງໃໝ່ ງາມຫຼາຍໂຕນີ້ ປະມານ 15 ແມັດ ບໍ່ມີບ່ອນຍິງເນາະ ຊິໄປເບິ່ງນຳກັນເນາະ. ເນາະ ກຸມເຮົາໄດ້ກໍຊິປະມານນີ້ ໂຕນີ້ນັດທຳອິດເນາະ ເຮົາປັບ ໂຕນີ້ກໍກ້ອຍໜຶ່ງ ໂຕນີ້ກໍແມ່ນເຮົາປັບຍິງນີ້ກ່ອນເນາະ ທຳອິດເນາະ ໂຕນີ້ນີ້ ໂຕນີ້ສາມລູກ ຢ່າງລະລູກ ອັນໃຈແຮງພຸ້ນເນາະ ສອງລູກນີ້ ກ້ອຍມືປິດໄດ້. ໂຕນີ້ແມ່ນເຮົາປັບ ພວກນີ້ແມ່ນເຮົາປັບ ທຳອິດເຮົາປັບ ທຳອິດເຮົາປັບໂຕນີ້ ຍິງໂຕນີ້ ຕໍ່ມາເຮົາຍິງ ບາດນີ້ເຮົາມາປັບຍິງໂຕນີ້ ໂຕນີ້ຫັນໃຈແຮງເນາະ ຫັນໃຈແຮງໂພດ ສອງລູກນີ້ ແຕ່ວ່າໄລຍະມັນມີທີ່ຍິງກໍ 15 ແມັດ ກ້ອຍມື. ນີ້ທຳອິດເນາະ ທຳອິດເຮົາຍິງໂຕນີ້ ທຳອິດເຮົາຍິງນີ້ ເຮົາໝາຍນີ້ເນາະ ແລ້ວລູກທຳອິດນີ້ປັບເຂົ້ານີ້ເນາະ ແລ້ວເຮົາກໍ ອັນນ່າ ປັບກ້ອງ ປັບກ້ອງຄ່ອຍຈູນມາ ຈູນມາ ຍິງນີ້ ຈູນເທື່ອລະໜ້ອຍ ປະມານເຈັດແປດລູກນີ້ແຫຼະ. ແລ້ວບາດນັ້ນເອົາມາໝາຍໃສ່ໂຕນີ້ເນາະ ໝາຍໃສ່ໂຕນີ້ ໂຕນີ້ນີ້ເຂົ້າສາມລູກນີ້ ຮູເກົ່າເນາະ ແຕ່ວ່າສອງໂຕນີ້ນີ້ ຄວາມໝາຍວ່າຫັນໃຈແຮງ ມືບໍ່ນິ່ງແດ່ເນາະ ມືຢາກ ມັນເຢັນໃນອາກາດນະ ມືບໍ່ນິ່ງ ມັນຖືກນີ້ ເກືອບຖືກນີ້ ແຕ່ວ່າສາມລູກນີ້ເຂົ້ານີ້ ຮູເກົ່າ. ເນາະ ໃສ່ໂຕນີ້ໃໝ່ ໃສ່ຫຼັງຈັບ ອັນນ່າ ສະໂຄບໃໝ່ເລີຍ ເອົາມາເບຍເນາະ ລູກກໍລູກຄ້າຍເຮົາເອງ ລູກຫົວໂດມງາມໆ ໃຜສົນໃຈສັ່ງໄດ້ເດີ. ງາມ 18 19 20 ມີເບິດ ມີຄົບ ກັບນ້ອຍກັບໃຫຍ່ກໍມີ. ໂຕນີ້ກໍແນວຂໍເກາະ ຂໍເກາະສາຍເນາະ ບໍ່ຕ້ອງມາໃສ່ສາຍອີ່ຫຍັງ ເຫັນຄົນໃສ່ ໃສ່ເຊືອກໃສ່ຫຍັງເກາະປືນ ໂອ້ຍ ລຳບາກ ເບິ່ງແລ້ວກໍບໍ່ງາມປືນເນາະ. ນີ້ ຈັບລາງ 20 ມິນ ເກາະນີ້ກໍໄດ້ ໄປລຶ້ງກໍເອົາໄຟເກາະໄປຟາກນັ້ນ ເກາະຟາກນີ້ ເກາະຟາກນີ້ກໍໄດ້ ໄປລຶ້ງ ບໍ່ຊັ້ນກໍເກາະນີ້ແຫຼະ ເກາະລຸ່ມນີ້ກໍໄດ້ ມີປອກຮອດຖັງເນາະ ໂຕໜຶ່ງຮອດຖັງ ແຕ່ວ່າເຮົາຍັງບໍ່ໄດ້ ເຮົາກຳລັງສັ່ງເນາະ ປອກຮອດຖັງ ເກາະຝັ່ງນີ້ ໂຕໜຶ່ງໃສ່ນີ້ ໂຕໜຶ່ງໃສ່ນີ້ເນາະ ກໍມີປອກຮອດຖັງເນາະ. ໃຜສົນໃຈສິນຄ້າໂຕໃດ ຖາມຫາໄດ້ເດີ ພວກເຮົາມີເບິດ ໄດ້ເປັນປະກອບ ເປັນບອກ ຫຼືວ່າເປັນຊິ້ນສ່ວນນີ້ກໍມີ ທັກຫາ ທັກຫາ ສົນໃຈໂຕໃດ. ເອົາ ຂອບໃຈເດີ.